ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງລອນຄລິບເນາະ. ເອົາ ໃນຄລິບນີ້ບ່າວລອນຈະພາພໍ່ແມ່ພີ່ນ້ອງໄປເລາະເບິ່ງວ່າເຂດທ່າບັນທອງນີ້ຄົນຊິຫຼາຍສ່ຳໃດເນາະ. ຕອນນີ້ກໍເປັນເວລາປະມານ 12 ໂມງແລ້ວເນາະ ອາກາດຮ້ອນໆເລີຍພີ່ນ້ອງ. ເອົາ ໄປເບິ່ງໄປຊົມນຳກັນພີ່ນ້ອງ. ນີ້ ຕອນນີ້ຄົນກຳລັງຫຼັ່ງໄຫຼໄປເນາະ ນີ້ ອາກາດຮ້ອນມາກ ນີ້ ນີ້ ເຂົາເຈົ້າກໍຫຼິ້ນນ້ຳແລ້ວເນາະ. ມື້ນີ້ກໍເປັນມື້ວັນທີ 15 ເນາະ ເປັນມື້ທີສອງຂອງການຫຼິ້ນສົງການເນາະ ນີ້ ນີ້ ຕັ້ງດ່ານລັດຢູ່ນີ້ເລີຍເນາະ. ບ່າວລອນກໍຊິລ້ຽວເຂົ້າໄປເສັ້ນທາງເຂົ້າທ່າຝຣັ່ງເນາະ ແຕ່ວ່າບ່າວລອນຊິກາຍໄປບ້ານທອກເນາະ ທ່າຝຣັ່ງຈະບໍ່ໄດ້ແວ່ເນາະ. ນີ້ ທາງ ໂອ້ ຂີ້ຝຸ່ນພີ່ນ້ອງເອີຍ ຝຸ່ນຫຼາຍ. ຖ້າຊ່ວງລະດູຝົນກໍນ້ຳຖ້ວມແບບນີ້ ຖ້າຝົນແຮງອີ່ຫຼີນ້ຳຫຼາຍເນາະ ນ້ຳສະສົມຫຼາຍລະເຮັດໃຫ້ນ້ຳຖ້ວມເນາະແຖວນີ້. ຊາວບ້ານທອກເພິ່ນກະສັນຈອນເວລາອອກມາໃນເມືອງກໍຕ້ອງໄດ້ໂຄ້ງໄປພຸ້ນແຫຼະ. ມັນຈະມີເສັ້ນທາງໜຶ່ງເນາະ ທາງເໜືອພຸ້ນ ອອກໄປທາງ ຈະໄປຊອດກັບບ້ານພີນເນາະພີ່ນ້ອງ ແຖວນັ້ນ ຈະກາຍອອກໄປບ້ານພີນ. ຂີ້ຝຸ່ນຫຼາຍພີ່ນ້ອງເອີຍ. ຖ້າຜູ້ໃດມີລົດໃຫຍ່ກໍເປັນການດີເນາະ ເອົາມານີ້ກໍຈະບໍ່ມີຂີ້ຝຸ່ນແດ່. ຖ້າລົດຈັກນີ້ ໂອ້ ເຕັມໆເລີຍ. ຄົນໄປຫຼາຍນະພີ່ນ້ອງເອີຍ ເພາະວ່າມື້ນີ້ອາກາດຮ້ອນແລ້ວ. ມື້ວານນີ້ ໂອ້ ຄຶ້ມໆ ຫຼິ້ນນ້ຳກໍໜາວແລ້ວວານນີ້. ມື້ນີ້ອາກາດຮ້ອນດີກໍ ໂອ້ ຄົນຄືຊິໄປຫຼາຍແລ້ວ. ກໍບໍ່ໄກພີ່ນ້ອງ ເຂົ້າມານີ້ປະມານ 2 ກິໂລນີ້ແຫຼະ. ທ່າຝຣັ່ງກໍຄົນໜ້າຈະເຕັມພີ່ນ້ອງເອີຍ. ເສັ້ນທາງກໍມີຂີ້ຫີນຫຼາຍບາງບ່ອນ. ໂອ້ ລົດໃຫຍ່ມາແລ້ວ ຂີ້ຝຸ່ນມາແລ້ວພີ່ນ້ອງ. ອາບນ້ຳແລ້ວ ຂາອອກມາກໍຕ້ອງເຈີກັບຂີ້ຝຸ່ນອີກພີ່ນ້ອງເອີຍ. ນີ້ເບິ່ງນີ້ ຖ້າເປັນທາງແດງຄືຊິຄັກ ຖ້າເປັນທາງຢາງຄືຊິຄັກເລີຍພີ່ນ້ອງເອີຍ. ບໍ່ຮູ້ວ່າປີໃດເພິ່ນຈະເຮັດທາງຢາງເນາະ. ເອົາ ໄປຕໍ່ ຊິຮອດທ່າຝຣັ່ງແລ້ວເນາະ. ທາງໜ້ານີ້ຈະເປັນທ່າຝຣັ່ງ ໄປເລື້ອຍໆເນາະ. ອາກາດຮ້ອນບາດນີ້ ໂອ້ ເໝາະແກ່ການລົງຫຼິ້ນນ້ຳ ແນ່ ທ່າຝຣັ່ງເນາະ. ແຖວນີ້ຈະເປັນບ້ານພັກເນາະ. ຜູ້ໃດມາທ່ຽວທ່າຝຣັ່ງກໍສາມາດນອນຄ້າງຄືນກໍໄດ້. ພໍລົດເຕັມເລີຍ. ແຖວມາເບິ່ງ ແຖວນີ້ຈະເປັນຕະຫຼາດນ້ອຍເນາະ ທາງນີ້ ຂາຍຈຳພວກຮາກໄມ້ຮາກຢາ ແນວຢູ່ແນວກິນ ນີ້ ແນວຢູ່ແນວກິນ ອາຫານແຫ້ງ. ໂອ້ ລົດເຕັມເລີຍທ່າຝຣັ່ງ. ຄົນມາຫຼາຍ. ຕູບເຕັມແລ້ວບໍ່ເນາະ ຊ່ຳນີ້? ບາງເທື່ອກໍໜ້າຈະບໍ່ທັນແລ້ວພີ່ນ້ອງ ຖ້າມາສວຍນີ້ບໍ່ທັນເລີຍຕູບ ຈອງຕູບບໍ່ທັນ. ຕ້ອງໄດ້ມາປະມານ 8 ຫາ 9 ໂມງນີ້ທັນ. ຖ້າລະດັບປະມານ 11 12 ໂມງນີ້ ເຂົາເຈົ້າຈອງໝົດແລ້ວກະບໍ່ມີຕູບແລ້ວບາດນີ້ ຕ້ອງໄດ້ເລາະຫາຫຼິ້ນແຖວໆນີ້ເອົາເນາະ. ເສັ້ນທາງນີ້ກະເພິ່ນປັບປຸງເທື່ອໜຶ່ງແລ້ວເນາະ, ດັ່ງທີ່ບ່າວລອນລົງຄລິບໄປກ່ອນໜ້ານັ້ນ ກະໄດ້ຫຼາຍເດືອນແລ້ວເນາະ, ເພິ່ນເອົາເກດໃໝ່ແລ້ວ. ນີ້ ເຂດນີ້ແຫຼະເນາະ ໄປເນາະ, ເພິ່ນເກດໃໝ່ ເພິ່ນເສີມດິນຂຶ້ນໜ້ອຍໜຶ່ງ. ໄປບ້ານທອກກະໄປທາງໜ້ານີ້ແຫຼະເນາະພີ່ນ້ອງ, ປະມານ 1 ກິໂລ ບໍ່ໄກ. ທຳມະຊາດບ້ານທອກນີ້ຖືວ່າງາມຂະໜາດພີ່ນ້ອງເອີຍ, ອ້ອມຮອບດ້ວຍຜາຫີນປູນ. ບ່າວລອນກໍໄດ້ລົງຄລິບໄປຫຼາຍຄລິບແລ້ວເນາະ ໃນບ້ານທອກນີ້ ສາມາດເບິ່ງຄືນໄດ້. ດຽວບ່າວລອນຈະປະລິງໄວ້ຢູ່ດ້ານລຸ່ມວິດີໂອເດີພີ່ນ້ອງເດີ, ສາມາດເຂົ້າໄປເບິ່ງໄປຊົມໄດ້. ນີ້ ທາງນີ້ກໍ ໂອ້ ນ້ຳໃສຄັກເດ້ນີ້. ສຳລັບຜູ້ໃດທີ່ມາແລ້ວຕູບເຕັມກໍມາຫຼິ້ນແຖວນີ້ກໍໄດ້ພີ່ນ້ອງເອີຍ. ອໍ ຂີ້ຝຸ່ນມາແລ້ວນີ້. ໂອ້ ຂີ້ຝຸ່ນ. ແນມບໍ່ເຫັນທາງເລີຍພີ່ນ້ອງເອີຍ, ໂຫດຮ້າຍອີ່ຫຼີ. ນີ້ ແຖວນີ້ເພິ່ນເກດທາງໃໝ່ແລ້ວນະນີ້, ແຕ່ວ່າຂີ້ຝຸ່ນຍັງຄືເກົ່າ. ຖ້າບໍ່ແມ່ນທາງຢາງຈະເປັນແບບນີ້ຕະຫຼອດໄປເນາະ, ຫຼືວ່າຊ່ວງລະດູຝົນກະຫຼຸດຜ່ອນໄປແດ່ເນາະ ຂີ້ຝຸ່ນກະ. ນີ້ ເຮົາກໍມາຮອດບ້ານທອກແລ້ວ. ທາງລົງທ່າບ້ານທອກກໍຄືລ້ຽວຊ້າຍພີ່ນ້ອງເອີຍ. ນີ້ຈະມີປ້າຍສີແດງນີ້ຂຽນບອກຢູ່ເນາະ. ໄປລ້ຽວຂວາກໍຈະເປັນໄປບ້ານ ເຂົ້າໃນບ້ານທອກ ແລ້ວກໍໄປຕໍ່ບ້ານນາຍໍ. ນີ້ ອັນນີ້ຈະເປັນທາງລົງທ່າ. ຄົນຄືຊິຫຼາຍຂະໜາດເບິ່ງນີ້. ນີ້ ໂອ້ ເພິ່ນໄດ້ແປງຫົນທາງແລ້ວເນາະນີ້, ໄດ້ໃສ່ຫີນກາວຫຍັງແດ່ລະນີ້. ມາແຕ່ກ່ອນບໍ່ມີເນາະຫີນກາວ. ເກັບປີ້ຢູ່ບໍ່ນີ້? ເກັບປີ້ຝາກລົດເນາະ. ເທົ່າໃດອ້າຍ? 10,000 ເນາະ. ເປັນແບບປີ້ຝາກລົດເລີຍລະວະນີ້. ໂດຍ ໂດຍ. ຄ່າຝາກລົດແມ່ນ 10,000 ກີບພີ່ນ້ອງ, ລົດຈັກ. ລົດໃຫຍ່ບໍ່ຮູ້ວ່າເທົ່າໃດເນາະ, ມັນບໍ່ 50,000. ດຽວມາເລາະເບິ່ງ, ດຽວມາຫາຈອດລົດແຖວນີ້ແຫຼະ. ໂອ້ ທາງນີ້ເພິ່ນກະຖົມນະ. ໂອ້ ບັນຍາກາດກຳລັງຄຶກຄື້ນເລີຍພີ່ນ້ອງເອີຍ. ນີ້ ຄົນຖືວ່າຫຼາຍອີ່ຫຼີ, ໜ້າຈະເຕັມແລ້ວເນາະຕູບນີ້. ນີ້ພີ່ນ້ອງ ມາສາຍກະເປັນແບບນີ້ແຫຼະພີ່ນ້ອງເອີຍ, ເຕັມເນາະ ຕູບເຕັມ. ເລາະເບິ່ງກ່ອນເນາະ ມີຕູບວ່າງບໍ່? ໜ້າຈະບໍ່ມີ. ໜ້າຈະບໍ່ວ່າງນະຕູບ. ຄົນຫຼາຍອີ່ຫຼີພີ່ນ້ອງເອີຍ, ເຕັມແລ້ວຕູບແຕ່ລະບ່ອນນະ. ມີກະມີຢູ່ເນາະ ແຕ່ວ່າມັນຢູ່ທາງຫຼັງໝູ່. ຕູບແບບແຄມນີ້ໜ້າຈະເຕັມໝົດແລ້ວ.